ຣີວິວຄວາມແຕກຕ່າງລະຫວ່າງ CD99 ແລະ CD20 ແຕກຕ່າງກັນຢູ່ບ່ອນໃດ? ໂດຍສ່ວນຕົວແມ່ຄ້າຄິດວ່າ CD20 ມັນຈະໂຕເຮືອນນ້ອຍກວ່າ CD99. ທາງຫຼັງກໍຈະປະມານນີ້ເລີຍ, CD99 ກໍຈະມີນັອດຫັນເນາະ. ຕໍ່ໄປຄວາມແຕກຕ່າງກໍອາດຈະເປັນລຳໂພງ, ລຳໂພງຂອງ CD99 ກັບ CD20 ມັນຈະແຕກຕ່າງກັນ. ແລ້ວສ່ວນທີ່ຕ່າງໄປກວ່ານັ້ນກໍອາດຈະເປັນບ່ອນໃສ່ຊິມ, ເພາະວ່າບ່ອນໃສ່ຊິມເນາະ ໂຕ CD20 ເນາະ ຈະເປັນແນວຈິ້ມ ຄ້າຍໆຄືຈິ້ມຊິມຢູ່ໂທລະສັບເຮົາເລີຍ. ແລ້ວທັງສອງລຸ້ນນີ້ແມ່ນສາມາດໃສ່ຊິມໄດ້ທັງສອງລຸ້ນເລີຍ. ແລ້ວຟັງຊັນອື່ນໆກໍຈະບໍ່ແຕກຕ່າງກັນປານໃດ. ແລ້ວສ່ວນທີ່ແຕກຕ່າງກໍຄືອາດຈະເປັນແບັດເຕີຣີຂອງ CD20 ຈະມີຂະໜາດໃຫຍ່ກວ່າ CD99 ແລະ CD20 ຈະໃຫ້ແຣມມາເຖິງສາມເລີຍ ແລະ ສ່ວນ CD99 ແມ່ນແຣມສອງ ແລະ CD20 ແມ່ນສາມາດທັດສະກຣີນປຸ່ມຂ້າງໄດ້. ໂດຍລວມແລ້ວທັງສອງລຸ້ນແມ່ນກະແຕກຕ່າງກັນຢູ່ໜ້ອຍໜຶ່ງ, ຟັງຊັນກໍອາດຈະແຕກຕ່າງກັນໄປ ເພາະວ່າ CD20 ກໍຈະອັບເກຣດມາ ເພີ່ມຟັງຊັນຂຶ້ນມາໜ້ອຍໜຶ່ງ ແລະ ທັງສອງລຸ້ນແມ່ນສາມາດຮອງຮັບ 5G ໄດ້ທັງສອງລຸ້ນເລີຍ. ໂດຍລວມແລ້ວທັງສອງລຸ້ນແມ່ນສາມາດໃຊ້ຊິມໄດ້ ຫຼິ້ນໄດ້ທຸກຢ່າງຄືໂທລະສັບຄືກັນໝົດເລີຍ. ໃຜມັກຕົວເຮືອນເບົາບາງແນະນຳເປັນ CD20, ສ່ວນໃຜທີ່ມັກຕົວເຮືອນອ່າວໃຫຍ່ເນາະ ແນະນຳເປັນ CD99 ເລີຍ.